ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບຂຶ້ນມາກໍໄດ້ ກຳລັງເດີນທາງອີກແລ້ວທຸກຄົນເອີຍ ກຳລັງເດີນທາງອີກແລ້ວເນາະ. ຮາໂລ ສະບາຍດີເດີ ສະບາຍດີທຸກຄົນ ສະບາຍດີພໍ່ແມ່ປ້າລຸງ FC ທຸກຄົນທຸກທ່ານເດີ ພົບພໍ້ກັນອີກແລ້ວກັບຕຸສິດປັນສຸກ ພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງ ພົບພໍ້ກັນ ເປັນຈັ່ງໃດທຸກຄົນຍາມເຊົ້າ? ອັນວ່າຢູ່ທາງຕ່າງປະເທດກໍເປັນກາງຄືນແຫຼະເນາະ. ອາກາດກໍເລີ່ມຮ້ອນແລ້ວ ເປັນຈັ່ງໃດເດ້ ສະໂນເບິດແລ້ວບໍ່ເນາະ? ທາງອາເມລິກາຍັງລົງຢູ່ບໍ່ເນາະ ຫຼືວ່າເບິດແລ້ວ? ຢູ່ພີ້ອາກາດກໍເລີ່ມຮ້ອນແລ້ວເດ້ທຸກຄົນເອີຍ ເລີ່ມຮ້ອນ ເລີ່ມຮ້ອນແລ້ວແຫຼະ. ເອົ້າ ທຸກຄົນເອີຍເນາະ ຕອນນີ້ຕຸສິດກຳລັງເດີນທາງເຂົ້າໄປໃນເມືອງເນາະ ເດີນທາງເຂົ້າໄປໃນເມືອງເດີທຸກຄົນເອີຍເນາະ ທາງສະຫວັນນະເຂດ ໄປວຽກກ່ອນ ໄປຜູ້ດຽວມື້ນີ້ ໄປຜູ້ດຽວ ໂມເນ່ກັບອັນແມ່ເພິ່ນບໍ່ໄດ້ໄປ ເຝົ້າເຮືອນ. ກະມາອັບເດດເລື່ອງຂອງມະນາວນຳກັນເນາະ. ມື້ນີ້ແມ່ນຢ້ານບໍ່ໄດ້ໄປຫາເພິ່ນເດີ ມື້ນີ້ເດີທຸກຄົນເດີ ເພາະວ່າເດີນທາງໄປວຽກເນາະ ຢ້ານມາຄ່ຳ ຢ້ານມາຄ່ຳທຸກຄົນເອີຍ. ອັບເດດລ່າສຸດເນາະ ເງິນມະນາວ ເງິນທີ່ຜູ້ໃຫຍ່ເນາະ ສົມທົບມາຊື້ລົດໄຖ ຕອນນີ້ມີຢູ່ 33,000 ບາດ ກັບເງິນກີບເນາະ 1 ລ້ານກັບ 180,000 ພີ່ນ້ອງ 1,180,000 ເນາະ. ເພາະວ່າແມ່ທິບຝາກມາເດ້ ແມ່ທິບໂອນມາອີກ ມື້ວານນີ້ໂອນເປັນເງິນກີບ 1,062,000 ບໍ່ ພີ່ນ້ອງເນາະ. ກະດີໃຈພີ່ນ້ອງເອີຍເນາະ ຕຸສິດກໍໄດ້ ບໍ່ຄິດວ່າຕົວເອງຊິອັນນັ້ນໄດ້ມາຮອດຈຸດໆນີ້ອີ່ຫຼີພີ່ນ້ອງ ບໍ່ຄິດບໍ່ຝັນເລີຍເດ້ເນາະ. ທີແລກກະວ່າຊິຮອດ ຊິບໍ່ໄດ້ແບບຖ່າຍຄລິບແບບຫຼາຍປານນີ້ນະ ຕັ້ງແຕ່ໄລ່ມາຕັ້ງແຕ່ພຸ້ນເດີພີ່ນ້ອງ ຕັ້ງແຕ່ເຮືອນນ້ອງໝາຍເນາະ ຕັ້ງແຕ່ວ່າບອກນ້ອງໝາຍ ບອກເຂົາລຸງແກ້ວຫຍັງວ່າຊິພັກຜ່ອນຫັ້ນນະ ແລ້ວກໍບອກ FC ຫັ້ນແຫຼະ ກໍເປັນໃຈວິວໆຢູ່ເດ້ພີ່ນ້ອງເອີຍ. ຊ່ວງນັ້ນກໍໄດ້ ກໍຄິດວ່າຊິແບບ ອັນ ມື້ໃດມີວຽກກໍບໍ່ໄດ້ຖ່າຍ ມື້ໃດບໍ່ມີວຽກກໍຈັ່ງຖ່າຍຫັ້ນນະ ແບບຖ່າຍຫຼິ້ນຖ່າຍຫົວໄປນະ ຄິດນະວ່າຊິບໍ່ໄດ້ຊ່ອຍຜູ້ໃດຈິງຈັງແບບນີ້. ບາດນີ້ໂລດ ຫຼັງຈາກບອກທຸກຄົນວ່າຊິພັກຜ່ອນໂລດ ມະນາວມາບາດນີ້ພີ່ນ້ອງ ມະນາວມາຫາຢູ່ເຮືອນ ມະນາວມາຫາຢູ່ເຮືອນວ່າ ຊ່ອຍແດ່ອ້າຍ ຕອນນີ້ນີ້ຢາກິນເພິ່ນນີ້ເບິດ ພີ່ນ້ອງເອີຍເນາະ ຢາສັກເພິ່ນບໍ່ມີ. ບາດນີ້ດ້ວຍຄວາມທີ່ເຮົາກະອີ່ຕົນຄົນຢູ່ແລ້ວ ທາງອື່ນທາງໄກເຮົາກໍໄປຊ່ອຍນະທຸກຄົນ ອັນນີ້ບ້ານໂຕເອງແທ້ໆເນາະ ຊິມອງຂ້າມແລ້ວກໍຊິປ່ອຍໄປເລີຍບໍ່ ແລ້ວກໍປຶກສາກັນກັບແມ່ ໂດຍສະເພາະແມ່ນະ ລາວອີ່ຕົນຄົນພີ່ນ້ອງ ແລະກໍບໍ່ມີໃຜອັບເດດ ແລະກໍບໍ່ມີໃຜຖ່າຍມະນາວເລີຍເດ້ພີ່ນ້ອງ ຊ່ວງເວລານັ້ນນະ ເພາະວ່າຕູ້ຄຳກໍໄປໄທ ຕູ້ຄຳກໍບໍ່ຢູ່ເນາະ ຕູ້ຄຳກໍໄປໄທແຕ່ເກົ່າ ຄັນຕູ້ຄຳຢູ່ຍັງວ່າຕູ້ຄຳເນາະ ຕູ້ຄຳເພິ່ນມາອັບເດດເລື້ອຍໆ ແຕ່ວ່າຕູ້ຄຳກໍບໍ່ຢູ່ບາດນີ້ພີ່ນ້ອງ ກໍເລີຍວ່າ ແມ່ຕຸສິດກໍເລີຍອັນ ຕໍ່ໃຫ້ເພິ່ນກ່ອນ ລາວຂາຍຮຳໄດ້ຊ່ວງນັ້ນເນາະ ຕໍ່ໃຫ້ເພິ່ນກ່ອນ ເທົ່າໃດກໍສອງບໍ່ ຫຼື ສາມເຂັມນີ້ແຫຼະ ຖ້າຕູ້ສິດຈື່ບໍ່ຜິດເນາະ ອີ່ແມ່ກໍຕໍ່ໃຫ້ ເພາະວ່າຢາສັກຂາດໄປ 2 ເດືອນ ຜີກຳລັງເຂົ້າພີ່ນ້ອງ. ຄັນວ່າໄປທາງແນວຕາບໍ່ເຫັນກໍຜີປອບກຳລັງເຂົ້າ ຄັນວ່າທາງແພດທາງໝໍເຮົາກໍຄືລາວຂາດຢາຫັ້ນແຫຼະ ອາການລາວມັນກຳລັງກຳເລີບ. ເບິ່ງ ຂ້ອຍຂັບລົດມາບັກເຫິງນີ້ ລາວຍ່າງມາຮອດພີ້ແຫຼະພີ່ນ້ອງ ລາວຍ່າງມາຮອດພີ້ ຮອດບ່ອນນີ້ແຫຼະ ລາວຍ່າງມານະ ລາວຍ່າງມາເປົ່າຮອດພີ້ ຮອດພີ້ ລາວຍ່າງມາເປົ່ານະ ຮອດນີ້ບ່ອນນີ້ແຫຼະ ແຕ່ວ່າຈັກໃກ້ຈັກໄກເນາະ ຂະໜາດຂີ່ລົດມານະ ຫາກໍຮອດແຕ່ເຮືອນນະ ໄລ່ສະເລ່ຍເພື່ອເມືອເຮືອນລາວອີກ ຢູ່ໃຕ້ພຸ້ນເນາະ. ຫຼັງຈາກນັ້ນກະເພິ່ນເລີ່ມອາການບໍ່ດີ ກໍເລີຍໄປຕໍ່ຢາໃຫ້. ຫຼັງຈາກໄດ້ຢາມາກະໄດ້ອັບເດດຊີວິດເພິ່ນຄືນໃໝ່ບາດນີ້ພີ່ນ້ອງ ອັບເດດຊີວິດເພິ່ນຄືນ ແລ້ວກະເພິ່ນກໍມີກຳລັງໃຈຂຶ້ນເນາະ ເພິ່ນກະທ່ຽວມາເຮືອນຕຸສິດເລື້ອຍໆເນາະ. ທຸກຄົນຊິເຫັນເລີຍ ຊ່ວງແລກໆທີ່ຕຸສິດອັບເດດມະນາວນີ້ ຄືມະນາວຈະທ່ຽວມາແຕ່ເຮືອນຕຸສິດ ຕຸສິດນີ້ແມ່ນບໍ່ໄດ້ໄປ ບໍ່ໄດ້ສູ່ໄປເລີຍ ເວົ້າງ່າຍໆຊະ ແມ່ນຖ່າຍຢູ່ແຕ່ເຮືອນເນາະ ບໍ່ໄດ້ສູ່ໄປຫາ. ແລ້ວກໍມີການຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ FC ກໍມີການໃຫ້ຄວາມສົນໃຈເພິ່ນກັບຄືນ ຍ້ອນຕຸສິດຖ່າຍອັບເດດເພິ່ນເນາະ. ຈາກນັ້ນກໍແມ່ເລື່ອງກໍມອບລົດຖີບມອບຫຍັງໃຫ້ ແມ່ນ້ຳທິບກໍມາບາດນີ້ ແລ້ວກໍຫຼາຍໆຄົນ ແມ່ວຽງແດ່ພີ່ນ້ອງ ຊື້ແນວຢູ່ແນວກິນແມ່ນຫຍັງຕ່າງໆໃຫ້ເພິ່ນ ຖືວ່າເລີ່ມໃຫ້ຄວາມສົນໃຈກັບຄືນມາ. ຫຼັງຈາກນັ້ນກໍຜູ້ໃຫຍ່ກໍຕໍ່ຢາໃຫ້ຫ້າເຂັມບໍ່ ຫົກເຂັມ. ເລື່ອງຢາຖືວ່າຫາຍຫ່ວງບາດນີ້. ຫຼັງຈາກນັ້ນກໍອັບເດດມາເລື້ອຍໆ ເລື້ອຍໆເນາະ ອັບເດດມາເລື້ອຍໆ ກໍມີການແມ່ກໍຕີແດ່ ແລ້ວກໍແມ່ນຫຍັງແມ່ນຫຍັງຕ່າງໆແດ່ນະ ຖືວ່າເພື່ອຊິໄດ້ມາຢູ່ຈຸດນີ້ເນາະ. ຫຼັງຈາກນັ້ນບາດນີ້ພີ່ນ້ອງ ມາເປັນກະແສແຮງທີ່ສຸດບາດນີ້ ມະນາວນັດຜູ້ບ່າວມາຫາຢູ່ເຮືອນບາດນີ້ ນັດຜູ້ບ່າວມາຫາຢູ່ເຮືອນ. ເລື່ອງຂອງເລື່ອງບາດນີ້ ກໍຊິຕຶ້ມມາອີກບາດນີ້ໄດ໋ພີ່ນ້ອງເອີຍ. ມາກັບຕຸສິດກໍໄປຮັບເອົາແລ້ວເນາະ ໄປຮັບເອົາຢູ່ຕະຫຼາດພຸ້ນແລ້ວພີ່ນ້ອງ ໄປຮັບເອົາຢູ່ຕະຫຼາດ. ຫຼັງຈາກທີ່ວ່າໄປຮັບເອົາຢູ່ຕະຫຼາດປຶບ ມາເຮືອນເນາະ ມາຮອດກໍຄ່ຳບາດນີ້ ມາຮອດກະ ເຮົາກໍຄິດວ່າເພິ່ນຊິນອນຢູ່ນອກຢູ່ຫຍັງເນາະ ຖາມກໍວ່ານອນຢູ່ນອກທຳອິດ. ເອົ້າ ກະຜູ້ບ່າວຜູ້ສາວຄັ້ງແລກ ກະຄິດວ່າເພິ່ນຄືຊິບໍ່ ຍັງຊິບໍ່ພ້າວຕັດສິນໃຈອັນສຳບະລະຮາກັນຕິເນາະ ພີ່ນ້ອງເອີຍ. ແຕ່ວ່າບາດນີ້ເລື່ອງມັນພິກ ບາດນີ້ມັນບໍ່ຄືຄິດ ບາດນີ້ ມະນາວມອບຄວາມບໍລິສຸດໃຫ້ກັບຜົວ ໃຫ້ກັບບ່າວເກດ ພີ່ນ້ອງເອີຍເນາະ. ລຽບຮ້ອຍ ແຈ້ງມາ ມະນາວວ່າລຽບຮ້ອຍແລ້ວໄດ໋ອ້າຍ ວ່າຊັ້ນ ລຽບຮ້ອຍແລ້ວບາດນີ້ ວ່າຊັ້ນເດ. ນອນນຳກັນແລ້ວວ່າ ນອນຢູ່ໃສ ຢູ່ນອກວ່າ. ແມ່ເພິ່ນກໍຫົວຂວັນແອັກໆ ບາດນີ້ ຈັ່ງໃດບາດນີ້ ເອົານອນກໍນອນເທົ່ານັ້ນແລ້ວວ່າ ມາແຕ່ງມາຂໍເທົ່ານັ້ນແລ້ວ ຄັນນອນກໍໄດ້ ວ່າຊັ້ນເດບາດນີ້. ເຮັດແນວໃດບາດນີ້ ຫຼັງຈາກນັ້ນ FC ກໍໃຫ້ຄວາມສົນໃຈເນາະ ມາຊ່ວງແລກລາວກໍ ຄຳເວົ້າຄຳຈາຫຍັງຕ່າງໆ ລາວກໍໂອເຄຢູ່ເນາະ ລາວກໍບໍ່ຍາກ ບໍ່ຍາກຫຍັງກໍໄດ້ ລາວມາຍາກນຳຜິດລັອກຕົວດຽວເນາະ ຂອງບ່າວເກດນີ້ຜິດລັອກຕົວດຽວພີ່ນ້ອງ ຜິດລັອກຕົວອັນ ເອົາເງິນມາຊື້ລົດໄຖໄປໃຊ້ຫັ້ນແຫຼະ 5,000 ກັບອັນນານພັກ ລາວກະເຮັດຄືນແລ້ວເດ້ພີ່ນ້ອງເອີຍເນາະ. ມີເລື່ອງດຽວນັ້ນເນາະ ທີ່ວ່າຜິດພາດແຮງນະ. ຫຼັງຈາກນັ້ນກະ FC ກໍໃຫ້ຄວາມສົນໃຈ ແລ້ວກໍມານີ້ແຫຼະ ມາກິນດອງບາດນີ້ ກິນດອງກໍບໍ່ມີເງິນກິນດອງບາດນີ້ ບໍ່ມີເງິນແຕ່ງ ບໍ່ມີເງິນຂໍ ບໍ່ມີຫຍັງເລີຍແຫຼະ ທາງບ່າວເກດນີ້ ເວົ້າຊັ້ນຊະ ມີກະມູນມັງອັນເກົ່າທີ່ຝາກມາຊື້ງົວ ຝາກເງິນມາໃຫ້ໃຊ້ ຄຸນງາມຄວາມດີອັນເກົ່າ ວ່າຊັ້ນຊະເນາະ. ບາດນີ້ ຫຼັງຈາກນັ້ນກະຈຳເປັນຕ້ອງໄດ້ຈັດງານແຕ່ງບາດນີ້ ເພາະວ່າໄດ້ຫາມື້ຫາວັນແລ້ວເດ້ ກະຊິຍົກເລີກກໍບໍ່ຄືບາດນີ້ເພິ່ນວ່າ. ຫຼັງຈາກນັ້ນແຫຼະ ບາດນີ້ ຫຼັງຈາກນັ້ນກະຕຸສິດກະຄິດບໍ່ເຂົ້າ ແລ້ວກະໄດ້ ຖ່າຍໄປເລື້ອຍໆ ແລ້ວກໍມີຜູ້ຫຼັກຜູ້ໃຫຍ່ຊ່ອຍເຂົ້າມາ ຊ່ອຍເຂົ້າມາ ຊ່ອຍເຂົ້າມາ ຈົນສຳເລັດ. ຖືວ່າເປັນງານໃຫຍ່ເຕີບໄດ໋ພີ່ນ້ອງເອີຍເນາະ ສຳເລັດເສັດສິ້ນ ແມ່ທິບ ແມ່ເຮືອງເນາະ ແລ້ວກະພີ່ຍ່າ ແລ້ວກະຫຼາຍພໍ່ຫຼາຍແມ່ ພໍ່ລູ ແລ້ວກະ ອູ້ ຫຼາຍ ຫຼາຍຄົນເນາະ ພີ່ນ້ອງເອີຍ. ແລ້ວກະໄດ້ສຳເລັດ ບາດນີ້ສຳເລັດເນາະ ຈົນໄຫ້ ມະນາວກະໄຫ້ ຜົວເພິ່ນກະໄຫ້ ຖືວ່າດ້ວຍຄວາມດີໃຈ ພີ່ນ້ອງເອີຍເນາະ ໄຫ້ດ້ວຍຄວາມດີໃຈ ດ້ວຍແບບ ໄຫ້ແບບດີໃຈຫັ້ນນະ ເວົ້າຊັ້ນຊະ. ຫຼັງຈາກນັ້ນເນາະ ຫຼັງຈາກນັ້ນກະຈົບລົງໄປເນາະ ຖືວ່າຕຸສິດນະ ໂອ້ຍ ດີໃຈ ດີໃຈ ສຳເລັດເນາະ ເຮັດໃຫ້ຄົນໄດ້ຮັກກັນ ເຮັດໃຫ້ຄົນໄດ້ສົມຫວັງເນາະ ໄດ້ແຕ່ງງານ ຄົນບໍ່ມີເນາະ. ຫຼັງຈາກນັ້ນກະ ບາດນີ້ກ່ຽວມາກະກ່ຽວກັບເລື່ອງມາລົດໄຖ ບາດນີ້ມາເບິ່ງອີກດູ ພີ່ນ້ອງເອີຍເນາະ ມາເບິ່ງດູວ່າຕຸສິດຈະຊ່ອຍມະນາວໄດ້ສຳເລັດບໍ່ ໃນເລື່ອງລົດໄຖ ພີ່ນ້ອງ ມາລຸ້ນກັນເບິ່ງ ພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ແດ່ເດີທຸກຄົນເອີຍເນາະ ເປັນກຳລັງໃຈໃຫ້ຕຸສິດແດ່ໄດ໋ ພີ່ນ້ອງເອີຍ ເພາະວ່າຢາກເຫັນນ້ອງເພິ່ນມີເຄື່ອງມືທຳມາຫາກິນເນາະ ຊ່ອຍຖືວ່າຖືກຈຸດເດ້ ຄຳວ່າໄດ້ລົດໄຖນີ້ ຄືຖືກຈຸດທີ່ຈະດຳລົງຊີວິດແບບທຳມາຫາກິນແບບຄືບ້ານຄືເມືອງເນາະ ເຮັດນາ ມີເຂົ້າ ໄດ້ລົດໄປແກ່ຟືນ ເຮັດຖ່ານ ໄປຫັ້ນມານີ້ ຖືວ່າບໍ່ຍາກ ມີລົດເປັນຂອງຕົວເອງເນາະ ຖືວ່າເຮົາຊ່ອຍ ແລ້ວກະແກ້ໄຂຖືກຈຸດທີ່ສຸດໄດ໋ນີ້ພີ່ນ້ອງ ທີ່ສຸດເລີຍເນາະ. ຖ້າວ່າເຮົາຊ່ອຍເປັນເງິນ ຄືທີ່ຜ່ານມາຄືເຫັນນັ້ນແຫຼະ ຖ້າເຮົາຊ່ອຍເປັນເງິນນະ ຖາມວ່າຊ່ອຍກະຖືກບໍ່ ຖືກ ແຕ່ວ່າຊ່ອຍເປັນເງິນນະ ມັນແລ້ວມັນກະເບິດ ເບິດຄືເກົ່າ ເຮົາຊື້ກິນເບິດຄືເກົ່າ. ອັນນີ້ເຮົາຊ່ອຍເປັນຊິ້ນເປັນອັນ ຫຼືວ່າຊ່ອຍເຮືອນ ເຮົາກະໄດ້ຢູ່ເຮືອນ ເພາະວ່າເຊື່ອວ່າຄືຄອບຄົວມະນາວນີ້ເປັນຄອບຄົວທີ່ບໍ່ລືມບຸນຄຸນ ແລ້ວກະບໍ່ເນລະຄຸນເນາະ ຄິດວ່ານະພີ່ນ້ອງ. ແລ້ວກະເລື່ອງເຄື່ອງເລື່ອງຂອງນີ້ເຂົາຊິບໍ່ຂາຍ ເຂົາບໍ່ຂາຍ ສິ່ງທີ່ຜູ້ໃຫຍ່ຊື້ໃຫ້ເຂົາບໍ່ຂາຍ. ຄືເລື່ອງລົດນີ້ ຕຸສິດຄິດວ່າບໍ່ຂາຍແນ່ນອນ ກັບເລື່ອງເຮືອນເນາະ ຕ່າງຈາກທີ່ຜ່ານມາແຕ່ລະເຄສທີ່ເຮົາເຫັນແນ່ນອນແຫຼະເນາະ. ບາງເຄສນີ້ ໂອ້ຍ ສຸດແຕ່ຊ່ອຍເນາະ. ກະຖືວ່າຢາກເຫັນມື້ທີ່ມະນາວມີຮອຍຍິ້ມ ຮອຍຍິ້ມ ແບບວ່າໄດ້ລົດໄຖ ຫຼືວ່າໄດ້ເຫັນນ້ຳຕາແຫ່ງຄວາມດີໃຈເນາະ ເຖິງແມ່ເພິ່ນ ເຖິງຜົວເພິ່ນ ເຖິງມະນາວເນາະ ຕຸສິດຢາກເຫັນ. ໂອເຄພີ່ນ້ອງ ຮອດທາງໃຫຍ່ເລີຍ ບາດຮອດໃນເມືອງຈັ່ງລົມກັນອີກເນາະ. ມາຮອດໃນເມືອງກ່ອນພີ່ນ້ອງ ຈັ່ງລົມກັນ. ດຽວຕຸສິດຂໍຂັບລົດກ່ອນເດີພີ່ນ້ອງ ຢ້ານລົດລາງມັນຫຼາຍເດີພີ່ນ້ອງເອີຍ. ທັກທາຍສະບາຍດີທຸກຄົນເນາະ ຕັດພາບມາກະ ຕອນນີ້ຕຸສິດຢູ່ໃນເມືອງແລ້ວເດ້ທຸກຄົນເນາະ. ນີ້ ຢູ່ໃນເມືອງນະ ຢູ່ຕົວເມືອງໃຫຍ່ ຢູ່ຮ້ານອາຫານທຸກຄົນ. ກຳລັງຊິມາຈອດແວະກິນເຂົ້າທຸກຄົນເອີຍເນາະ ແວະກິນເຂົ້າທ່ຽງຢູ່ນີ້ເນາະ ກິນເຂົ້າກ່ອນເນາະ ກິນເຂົ້າ ກອງທັບມັນຕ້ອງເດີນດ້ວຍທ້ອງພີ່ນ້ອງເອີຍ. ດຽວຊິກິນເຂົ້າກ່ອນ ກິນເຂົ້າແລ້ວຈັ່ງໄປວຽກຕໍ່ພີ່ນ້ອງເອີຍເນາະ. ໄປ ດຽວດັບລົດກ່ອນພີ່ນ້ອງເອີຍ. ມາຜູ້ດຽວເນາະ. ມາຜູ້ດຽວກໍຕ້ອງໄດ້ກິນເຂົ້າຜູ້ດຽວມື້ນີ້. ຮ້ານນີ້ເປັນຮ້ານດັງເລີຍທຸກຄົນ ຮ້ານຢູ່ໃນເມືອງສະຫວັນນະເຂດ ເປັນຮ້ານດັງ ຮ້ານໃຫຍ່ ສ່ວນຫຼາຍຄົນໄທເດີພີ່ນ້ອງ ຄົນໄທ ແລ້ວກະຄົນໄທ ຄົນຫວຽດ ຄົນຈີນ ຊິມັກມາກິນຢູ່ຮ້ານນີ້ເນາະ. ນີ້ຮ້ານກະຊື່ຮ້ານວ່າຮ້ານລາວເດີມ ລາວເຮົາ. ໄປ ດຽວ ສັ່ງເຂົ້າກິນກ່ອນ. ສັ່ງອາຫານແດ່ເດີ. ພາບບັນຍາກາດ ເຂົ້າຜັດທະເລ. ແມ່ນໆ ເບົາໄດ້. ກິນເຂົ້າຜັດທະເລເນາະທຸກຄົນເນາະ. ໂອເຄ ນີ້ທຸກຄົນເອີຍ ນີ້ເຫັນບໍ່? ເຂົ້າຜັດ ເຂົ້າຜັດທະເລ ແລ້ວກໍມີນ້ຳຊຸບ ແລ້ວກໍອັນນີ້ນ້ຳຊາ ນີ້ເພິ່ນແຖມໃຫ້ ອັນນີ້ເພິ່ນແຖມໃຫ້ເຮົາຢູ່ແລ້ວ. ນີ້ ມີໝາກນາວໃດ໋ ມີໝາກນາວ ມີຜັກບົ່ວ ມີໝາກແຕງສາມປ່ຽງ. ກິນເຂົ້າກ່ອນເດີທຸກຄົນເດີ. ມາ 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 ມາແຊບ ມາແຊບນຳກັນເດີ ບັດນີ້ເດີ. ກິນເຂົ້າກິນນ້ຳກ່ອນເດີ. ພີ່ນ້ອງເອີຍເນາະ ກິນເຂົ້າອີ່ມລຽບຮ້ອຍແລ້ວທຸກຄົນ. ບັດນີ້ຊິໄດ້ເດີນທາງໄປວຽກ ວຽກສ່ວນໂຕເນາະທຸກຄົນເນາະ. ຄິດວ່າມື້ນີ້ຄືຊິເມືອຄ່ຳທຸກຄົນ 5 ໂມງ 5 ໂມງແລງ 6 ໂມງແລງພຸ້ນແຫຼະເນາະ. ອາດຊິບໍ່ໄດ້ອັບເດດ ອາດຊິບໍ່ໄດ້ອັບເດດນ້ອງມະນາວປານໃດມື້ນີ້ ຄິດວ່າ ມື້ອື່ນພຸ້ນແຫຼະທຸກຄົນເນາະ ມື້ອື່ນຄ່ອຍວ່າກັນເນາະ. ເອົາ ອັບເດດສ່ຳນີ້ເດີພີ່ນ້ອງ ຄລິບມື້ນີ້ກໍໄດ້ ຄັນບໍ່ໄດ້ຖ່າຍກໍຄືໃຈຢາກຂາດນີ້ແຫຼະພີ່ນ້ອງ. ຄິດຮອດ ຄິດຮອດກັນ ຄືເວົ້າແຫຼະ ຈ່ອຍໆຢູ່ ຄຳວ່າບໍ່ໄດ້ຖ່າຍຫັ້ນເນາະ. ສຳລັບຄລິບນີ້ກໍຊິຂໍຈົບຄລິບລົງພຽງສ່ຳນີ້ພີ່ນ້ອງເອີຍ. ຝາກທຸກຄົນຄອມເມັນມາໃຫ້ກຳລັງໃຈຕຸສິດແດ່ເດີພີ່ນ້ອງ. ຂອບໃຈທຸກຄົນທຸກທ່ານທີ່ເບິ່ງຄລິບແຕ່ຕົ້ນຈົນຈົບ. ຂອບໃຈປູ່ຍ່າ ພໍ່ແມ່ ອ້າຍເອື້ອຍ ທຸກຄົນເດີທີ່ເບິ່ງຄລິບເນາະ ບໍ່ວ່າຊິຢູ່ລາວ ຢູ່ໄທ ຢູ່ຕ່າງປະເທດນຳເດີພີ່ນ້ອງເດີເນາະ. ຕຸສິດກະຊິໄດ້ຂໍກ່າວຄຳວ່າສະບາຍດີທຸກຄົນ ສະບາຍດີພີ່ນ້ອງ ພົບພໍ້ກັນຄລິບຕໍ່ໄປ.